ໄປທາງໃນຈະເປັນບ້ານຄູນເພັດ ຖືວ່າເປັນບ້ານໃຫຍ່ ເປັນບ້ານຈັດສັນ. ອີກຈັກໜ້ອຍກໍລົງຢາງພີ່ນ້ອງ. ອັນນີ້ກໍເປັນສາຍນ້ຳຫີນບູນພີ່ນ້ອງ ຢາງໄປຮອດຈຸດແຄມນ້ຳຫີນບູນມາທ່ຽວໄດ້ເດີພີ່ນ້ອງ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ລະຫວ່າງທາງໄປເມືອງລັບແລ ຫຼືວ່າກະຕຶບບ້ານນາເນາະ ເຂດບ້ານຄູນເພັດ ເມືອງຄູນຄຳ ແຂວງຄຳມ່ວນພີ່ນ້ອງ. ຕອນນີ້ເພິ່ນປູຢາງໄປແລ້ວເດ້ພີ່ນ້ອງ ແຫຼ່ງທ່ອງທ່ຽວຊື່ດັງເນາະ. ແຕ່ມື້ນີ້ບ່າວສອນຈະບໍ່ໄດ້ເຂົ້າໄປທາງກະຕຶບບ້ານນາ ຫຼືວ່າເມືອງລັບແລເນາະ ເພາະວ່າມາຄົນດຽວ ບໍ່ກ້າໄປພີ່ນ້ອງເອີຍ. ແຕ່ວ່າຊິພາພີ່ນ້ອງມາເລາະເບິ່ງວິວທິວທັດທຳມະຊາດເຂດນີ້ເນາະ. ໄປເດີນທາງນຳກັນພີ່ນ້ອງເອີຍ. ເບິ່ງວິວທົ່ງນາເນາະ ພູເຂົາຫີນປູນເນາະ ສຸດອະລັງການພີ່ນ້ອງເອີຍ. ງາມອີ່ຫຼີອີ່ຫຼໍ. ເຂົ້າໄປທາງໃນຈະເປັນບ້ານຄູນເພັດ ເປັນບ້ານຈັດສັນເນາະ ທີ່ເພິ່ນຍົກຍ້າຍມາແຕ່ແຄມນ້ຳຫີນບູນ. ບ້ານຄູນເພັດກໍຖືວ່າເປັນບ້ານໃຫຍ່ເນາະ ແຕ່ກ່ອນຕັ້ງຢູ່ແຄມນ້ຳຫີນບູນ. ຕອນນີ້ເພິ່ນຍົກຍ້າຍມາເນາະ ເພາະວ່າຊ່ວງນັ້ນໄດ້ຍິນວ່າຊິສ້າງເຂື່ອນໄຟຟ້ານ້ຳຫີນບູນ. ບໍ່ຮູ້ວ່າຕອນນີ້ເພິ່ນດຳເນີນໄປຮອດໃສລະພີ່ນ້ອງ. ຖືວ່າຍົກຍ້າຍມາບ່ອນສູງ ແຕ່ກ່ອນລະບ່ອນບ້ານເກົ່າລະນ້ຳກະມັກຖ້ວມພີ່ນ້ອງ. ໂອ້ ຕອນນີ້ກຳລັງເປີດປ້ຳນ້ຳມັນ. ຖືວ່າເປັນບ້ານໃຫຍ່ ເປັນບ້ານຈັດສັນ. ດີໃຈພີ່ນ້ອງເອີຍ ທາງໄປເມືອງລັບແລເພິ່ນປູຢາງໃຫ້ແລ້ວເນາະ. ຖືວ່າຂັ້ນເທິງເພິ່ນເອົາໃຈໃສ່ ໃຫ້ຄວາມສຳຄັນໃນແຫຼ່ງທ່ອງທ່ຽວ ແລ້ວກະເຮັດໃຫ້ການສັນຈອນໄປມາຂອງພີ່ນ້ອງຊາວບ້ານສະດວກສະບາຍ. ຄືການຢູ່ບ້ານຄູນເພັດເນາະ ບ້ານຈັດສັນໃໝ່. ມີທາງສາມແຍກໝົດພີ່ນ້ອງ. ໄປຊື່ທາງນັ້ນແມ່ນໄປເຂື່ອນໄຟຟ້າເນາະ. ເຂົ້າມາທາງນີ້ແມ່ນໄປທາງກະຕຶບບ້ານນາ ຫຼືວ່າໄປເມືອງລັບແລລະພີ່ນ້ອງ. ເພິ່ນກຳລັງຖົມດິນເນາະ ປັບດິນ ກຳລັງຊິປູຢາງນີ້ ກຳລັງຈະລົງຫີນເບສຄອດ. ໂອ້ໂຫ ວິວງາມແຮງພີ່ນ້ອງ. ເພິ່ນຄູນດິນຂຶ້ນສູງຄັກຂະໜາດເນາະ ເພາະວ່າຢ້ານອັນນ້ຳຖ້ວມ. ເຂດນີ້ມັນຕ່ຳພີ່ນ້ອງ ຍາມຝົນນີ້ນ້ຳມັກຂັງ ຖ້ວມຂັງຕະຫຼອດ. ອໍ ໂທ້ ພູເຂົາຫີນປູນສູງຊັນຄັກຂະໜາດພີ່ນ້ອງ. ອໍ ໂທ້ ອະລັງການ. ກຳລັງປັບໜ້າດິນເນາະ. ບ່າວສອນມັກວິວພີ່ນ້ອງເອີຍ. ໂອ້ ງາມອີ່ຫຼີອີ່ຫຼໍ. ບໍລິສັດກໍກຳລັງຂຸ້ນຂ້ຽວເນາະ. ຕອນທ່ຽງກໍບໍ່ໄດ້ພັກເລີຍພີ່ນ້ອງ ແດດປາກັນຮ້ອນ. ບໍລິສັດມິວລຽນມໍ ມາກໍ່ສ້າງທາງເສັ້ນນີ້ເນາະ. ອີກຈັກໜ້ອຍກໍລົງຢາງພີ່ນ້ອງ. ນີ້ກໍປັບກ່ອນເນາະ ປັບດິນ ແລ້ວກໍລົງຫີນເບສຄອດ. ລົດນັກທ່ອງທ່ຽວພີ່ນ້ອງ ມາແຕ່ນະຄອນຫຼວງວຽງຈັນ ເຂົາເຈົ້າໜ້າຈະມາທ່ຽວເມືອງລັບແລແລ້ວນີ້. ຄັນບ່າວສອນຊິໄປຕອນນີ້ບໍ່ທັນແລ້ວພີ່ນ້ອງ. ຕອນນີ້ກໍເປັນເວລາບ່າຍແລ້ວ ຊິເຂົ້າ 2 ໂມງແລ້ວ. ເພື່ອກັບມານີ້ກໍຄ່ຳແນ່ນອນເນາະ ມັນຕ້ອງໃຊ້ເວລາຈັກໜ້ອຍ. ຮອດແລ້ວພີ່ນ້ອງ ບ້ານກະຕຶບ ໜ້າຈະເປັນບ້ານກະຕຶບເນາະ ໃສ່ຊື່ເກົ່າເນາະ ບ້ານກະຕຶບລ້າໆ ແຕ່ວ່າຂ້າມຝັ່ງໄປທາງເມືອງລັບແລ ໜ້າຈະເປັນກະຕຶບບ້ານນາເນາະ. ດຽວໄປສອບຖາມເບິ່ງກ່ອນ ບ່າວສອນກໍຍັງບໍ່ແນ່ໃຈ. ພີ່ນ້ອງຊາວບ້ານຄູນເພັດກໍໜ້າຈະຍ້າຍຈາກນີ້ແຫຼະ ບ້ານນີ້ລະຂຶ້ນໄປ. ຕອນນີ້ເພິ່ນກຳລັງຈະເຮັດສາລາພັກເຊົາເນາະ ສາລາພັກເຊົາສຳລັບພະສົງທີ່ວ່າເດີນທາງໄປກະຕຶບບ້ານນາເນາະ ມາເມື່ອຍແລ້ວກໍສາມາດມາພັກມາເຊົາຢູ່ນີ້ໄດ້ເນາະ. ບ້ານນາຄົກພີ່ນ້ອງ ອັນນີ້ເປັນບ້ານນາຄົກ ແລ້ວກໍບ່ອນນີ້ເປັນພື້ນທີ່ວັດເກົ່າເນາະ ເພິ່ນກໍເລີຍມາເຮັດສາລາຢູ່ນີ້. ແລະນີ້ກໍເປັນສາຍນ້ຳຫີນບູນພີ່ນ້ອງ ປາດໂທ້ ນ້ຳຫຼາຍເດ້ ນ້ຳບໍ່ໄດ້ແຫ້ງເດ້ ສາຍນ້ຳຫີນບູນ. ທາງເທິງຈະມີເຂື່ອນໄຟຟ້າ ແຕ່ວ່າຕອນນີ້ເພິ່ນໂຈະໄວ້ກ່ອນວ່າຊັ້ນ ຕາມຄູບາເພິ່ນເວົ້າ. ບ້ານກະຕຶບຈະຢູ່ທາງເບື້ອງພຸ້ນເດ້ພີ່ນ້ອງ ຢູ່ຝັ່ງນ້ຳເບື້ອງນັ້ນເນາະ ບໍ່ມີທາງລົດໄປ. ຖ້າຜູ້ໃດຈະໄປຕ້ອງໄດ້ຍ່າງໄປປະມານ 1 ຊົ່ວໂມງ ຍ່າງລອດຖ້ຳທີ່ມີຄວາມຍາວປະມານ 1 ກິໂລແມັດເນາະ ຕ້ອງມີ ແລ້ວກະຊິມີໄກທ້ອງຖິ່ນນີ້ລະພາໄປ ໄປຜູ້ດຽວບໍ່ໄດ້ພີ່ນ້ອງເອີຍ. ໃຈໄດ້ເດີ ລົງໄປເບິ່ງອັນທາງລຸ່ມກ່ອນ. ໄປເບິ່ງ ຮະ ຮ້ານອາຫານກໍມີ. ໂອ້ ຄັກແລ້ວຊະ. ໂດຍ ນີ້ກໍເປັນສາລາເກົ່ານະ ຕາມຄູບາເພິ່ນເວົ້າ. ພື້ນທີ່ວັດເກົ່າ ເພິ່ນບໍ່ຢາກປະພື້ນທີ່ເປົ່າວ່າງໄວ້ເນາະ ກໍເລີຍມາສ້າງສາລາສຳລັບພະສົງເດີ ສຳລັບພະສົງທີ່ເດີນທາງມາທາງບ່ອນອື່ນນະ ເພິ່ນມາພັກເຊົາຢູ່ນີ້. ບ່ອນນີ້ເປັນບ້ານນາຄົກພີ່ນ້ອງເອີຍ ບ່າວສອນຄິດວ່າເປັນບ້ານກະຕຶບ ຕ້ອງຂໍໂທດຂໍອະໄພເນາະ ເປັນບ້ານເກົ່າບ້ານແກ່ ຕອນນີ້ເພິ່ນຍ້າຍໄປບ້ານຄູນເພັດ ແຕ່ກໍຍັງມີປະມານເຈັດແປດຄອບຄົວຍັງອາໄສຢູ່ນີ້ ຄ້າຍໆຄືແບບວ່າເປັນບ່ອນລ້ຽງສັດ ລ້ຽງງົວລ້ຽງຄວາຍຫັ້ນນະ ເພາະວ່ານ້ຳຖ້ວມກໍຍ້າຍຂຶ້ນໄປທາງບ້ານຄູນເພັດພຸ້ນ. ປູຢາງໄປຮອດຈຸດແຄມນ້ຳຫີນບູນ ບ່ອນທ່າເຮືອຂ້າມໄປກະຕຶບບ້ານນາພີ່ນ້ອງ. ທ່າເຮືອຂ້າມໄປກະຕຶບບ້ານນາພີ່ນ້ອງ. ມີຜູ້ສາວກຳລັງອາບນ້ຳຫຼິ້ນນ້ຳຢູ່. ບັນຍາກາດຢູ່ທີ່ບ້ານນາຄົກພີ່ນ້ອງ ຍັງມີປະມານເຈັດແປດຄອບຄົວອາໄສຢູ່ເນາະ ເຂົາເຈົ້າມາເຮັດສວນມາລ້ຽງສັດຢູ່ນີ້. ເວລານ້ຳຖ້ວມກໍກັບໄປຢູ່ທາງບ້ານຄູນເພັດ. ເປັນທຳມະຊາດຍັງສວຍງາມພີ່ນ້ອງ ຕົ້ນພ້າວ ຕົ້ນໝາກມ່ວງ ຕົ້ນງິ້ວຍັງຫຼາຍ ແລ້ວກໍອ້ອມຮອບໄປດ້ວຍພູເຂົາຫີນປູນ ສວຍງາມອີ່ຫຼີ. ກຳລັງພັດທະນາ ກຳລັງຈະເລີນພີ່ນ້ອງເອີຍ. ໂອ້ ສຸດຍອດອີ່ຫຼີ. ໄປເບິ່ງທ່າເຮືອຂ້າມໄປທາງກະຕຶບບ້ານນາ. ທາງຂ້າງທ່າເຮືອເຂົາເຈົ້າຖົມດິນວ່າຊິເຮັດອັນນັ້ນ ເຮືອນພັກ ຫຼືວ່າບ້ານພັກວ່າຊັ້ນນະ. ອັນນີ້ເປັນທາງແວ່ໄປທ່າເຮືອໄປກະຕຶບບ້ານນາເດີພີ່ນ້ອງ ຫຼືວ່າໄປເມືອງລັບແລ. ນີ້ຄືທາງທ່າເຮືອເນາະ ທາງລົງໄປເມືອງລັບແລເດີພີ່ນ້ອງ. ນີ້ກໍເປັນສາຍນ້ຳຫີນບູນເນາະ ມີເຮືອບໍ່ຂາດແຕ່ລະມື້ເນາະ. ເພິ່ນມີແຕ່ລະຈຸແຕ່ລະໜ່ວຍມາປະຈຳເນາະ ມາບໍລິການໃຫ້ຄວາມສະດວກແກ່ນັກທ່ອງທ່ຽວພີ່ນ້ອງ. ເປີດບໍລິການທຸກມື້ເນາະ ຜູ້ໃດຢາກມາຫຼິ້ນມາທ່ຽວມາໄດ້. ຄ່າເຮືອໄປກັບສຳລັບຄົນລາວ 30,000 ກີບ 30,000 ກີບກໍຖືວ່າບໍ່ແພງເນາະ ປະມານ 70-80 ບາດ ເປັນເງິນໄທ. ຕ່າງປະເທດ 40,000 ກີບ ປະມານ 90 ບາດເນາະ ກໍຖືວ່າບໍ່ແພງພີ່ນ້ອງເອີຍ. ແລ້ວກໍຄ່າບໍລິການໄກພາໄປທ່ຽວພາເຂົ້າຖ້ຳແລ້ວ 100,000 ກີບໄປກັບ ຖ້າວ່າເຄື່ອງຂອງບໍ່ຫຼາຍ. ນີ້ເປັນທາງລົງເນາະ ຈະບໍ່ມີລົດພີ່ນ້ອງ ຂ້າມໄປຝັ່ງນັ້ນ ມີແຕ່ຍ່າງໄປຢ່າງດຽວເນາະ. ເວລາໃນການຍ່າງນີ້ໄປຊົ່ວໂມງໜຶ່ງ ກັບມາຊົ່ວໂມງໜຶ່ງ ເປັນ 2 ຊົ່ວໂມງ. ຜູ້ໃດທີ່ຈະມາທ່ຽວຕ້ອງມີເວລາຫຼາຍໆ ມາທ່ຽວໄດ້ເດີພີ່ນ້ອງ ເພິ່ນເປີດບໍລິການທຸກໆມື້ເນາະ. ອັນນີ້ເປັນຮ້ານອາຫານ ມີເຄື່ອງດື່ມ ມີຂອງກິນໄວ້ຄອຍບໍລິການ. ຫຼັງສີຂາວນີ້ເປັນຫ້ອງການຂອງເພິ່ນເນາະ ບ່ອນຂາຍປີ້ ຫຼືວ່າຂາຍຕົ໋ວລະ. ມື້ໜຶ່ງປະມານຈັກຖ້ຽວແມ່? ໄດ້ບໍ່ 10 ຖ້ຽວເຂົ້າມານີ້ ຮອດນີ້ເນາະ. ນີ້ຄືເສັ້ນທາງມາເມືອງລັບແລ ຫຼືວ່າກະຕຶບບ້ານນາພີ່ນ້ອງ, ແຫຼ່ງທ່ອງທ່ຽວຊື່ດັງ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ. ຜູ້ຄົນສ່ວນຫຼາຍທີ່ເພິ່ນມາທ່ຽວມາຫຼິ້ນກະຊິເປັນພະສົງ ເປັນແມ່ຂາວແມ່ຊີເນາະ ຫຼືວ່ານັກສະແຫວງບຸນ. ເພິ່ນຂ້າມມາກະ ເພິ່ນມາ ເພິ່ນກະໄປທຳບຸນຢູ່ພຸ້ນແຫຼະ ທາງກະຕຶບບ້ານນາ. ບາງເທື່ອກະໄປນອນ ບາງເທື່ອກະໄປກັບໄດ້. ຖ້າຜູ້ໃດຈະໄປກັບກະຕ້ອງມາແຕ່ເຊົ້າແດ່ພີ່ນ້ອງເອີຍ ເພາະວ່າໄລຍະທາງມັນໃຊ້ເວລາດົນ. ຖ້າວ່າຈະໄປນອນກະມາຕອນແລງຕອນບ່າຍກະໄດ້ເນາະ ມີບ່ອນຈອດລົດ ມີບ່ອນຝາກລົດໃຫ້. ຖະໜົນຫົນທາງມັນກະປູຢາງໃກ້ຈະສຳເລັດແລ້ວເນາະ ປູຢາງຈົນຮອດທ່າເຮືອເລີຍພີ່ນ້ອງ. ເພິ່ນອຳນວຍຄວາມສະດວກໃຫ້ຂະໜາດ ສຸດຍອດອີ່ຫຼີ. ນີ້ບໍລິສັດຂົວທາງກະກຳລັງຂຸ້ນຂ້ຽວໃນການປູຢາງພີ່ນ້ອງ ໜ້າຈະແລ້ວກ່ອນໜ້າຝົນ. ບໍລິສັດມິວລຽນມໍ ຖາມພະນັກງານເຂົາເຈົ້າ. ບັນຍາກາດຢູ່ທີ່ບ້ານຄູນເພັດພີ່ນ້ອງ. ນີ້ກະເປັນຄລິບພາບບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວເນາະ ທາງມາເມືອງລັບແລ ຫຼືວ່າກະຕຶບບ້ານນາ ທີ່ເມືອງຄູນຄຳ ແຂວງຄຳມ່ວນ. ເອົາ ຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບກັນໃໝ່ເດີ. ສະບາຍດີ.